ມື້ຄືນນີ້ນະພີ່ນ້ອງ ເຮົາກໍໃສ່ເລີຍປອງໜຶ່ງ 20,000 ກີບ. ໃສ່ໄດ້ພໍກັນ ເອີ ເລກເຜິ້ງເຈົ້າຫັ້ນແຫຼະ. ຫາທາງແມ່ນ້ອງໃຈດີຄອມໜຶ່ງພີ່ນ້ອງ. ພໍດີວ່າທາງບ່າວຕູນຊິເບິ່ງອັນນີ້ ເບິ່ງທໍ່ອັນນີ້ກ່ອນ. ພໍດີວ່າມີທາງອ້າຍເພິ່ນວ່າໃຫ້ຖາມເບິ່ງເດີ ບ່າວຕູນ ລາຄາທໍ່ນະມັນເທົ່າໃດວ່າຊັ້ນ. ຖ້າເປັນໄປໄດ້ນີ້ ຢາກເຮັດທາງເຂົ້າໝ່ອງເຮືອນນີ້ຫັ້ນນະ. ກໍທາງບ່າວຕູນກໍເລີຍແວະເຂົ້າໄປຖາມເບິ່ງແລ້ວລະພີ່ນ້ອງ. ທໍ່ລະບາຍນ້ຳຫັ້ນນະ ມັນມີຢູ່ສາມຂະໜາດ ໂຕໃຫຍ່ ໂຕກາງ ໂຕນ້ອຍ. ບໍ່ເອົາ. ກະກິນບໍ່ຕົ້ມໝີ່? ຮະ? ເອົາ ເອີ ກິນບໍ່? ເອົາ ເອັດ ເອີ ຈັບປັບ ເອີ ເຮັດໄດ້ ເອົາ ຮະ ເຮັດໄດ້ ເອົາ ເອັດ ແຕ່ວ່າຊິຊວນໄປຫາໜໍ່ໄມ້ຢູ່ເດ້. ເອີ ສະບາຍດີ. ວ່າຊິຊວນໄປຫາໜໍ່ໄມ້ຢູ່ ເຫັນບໍ່ນີ້ ພາຍກະບຸງກະຕ່າຍຢູ່ນີ້. ເອີ ປັດຈຸບັນແຕ່ງໂຕງາມແທ້ບາດນີ້ ຊິໄປໝຸ່ນປ່າໜໍ່ໄມ້ ມັນຊິບໍ່ອັນນັ້ນອອກບໍ່? ເອີ. ເນາະ ຈະເອ ອາເລຍ ອາເລຍເອີຍ ເອີຍ ອາເລຍ ງາມ ເອີຍ ຍິ້ມເປີຍໆຢູ່ເນາະ. ມາສະບາຍດີປ້າລຸງກ່ອນນີ້ ເອົາໄວ້ ໂດຍ ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ມາຖາມເບິ່ງກ່ອນບາດນີ້ ເປັນຈັ່ງໃດ ອັນມື້ຄືນນີ້ໄດ້ໂຊກຢູ່ບໍ່? ຮະ? ມື້ຄືນນີ້ ເອີ ຝັນມື້ກ່ອນນັ້ນເດ້. ເອີ ຫຍັບມາພີ້ ມັນ ເອີ ມັນ ຝັນມາເຫັນພໍ່ເຂົາລ້ຽງນີ້ ອັນນີ້ ໃນປ່າ. ເອີ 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 ບໍ່ລະ ຢ້ານວ່າອັນຝັນນັ້ນ ທີ່ເຈົ້າວ່າໄປໃສ ຄົນໄປປູກກ້ວຍຫຼາຍ ແລ້ວເຈົ້າວ່າເລກເຜິ້ງຫັ້ນນະ. ເອີ ມື້ຊືນນີ້ຝັນ. ຖືກ ໄດ້ສ່ຽງດວງຢູ່ບໍ່ມື້ວານ? ບໍ່ໄດ້ສ່ຽງຊ້ຳ ບໍ່ໄດ້ໃສ່ເລີຍ. ຢ້ານວ່າສ່ຽງ ເຈົ້າວ່າເລກເຜິ້ງບໍ່ຈັກເນາະ ວ່າຊັ້ນ. ເອີ ມິດອິມຊິບ ພີ່ນ້ອງເອີຍ ເລກເຜິ້ງເນາະ. ປຸດອອກແມວ ແມວຫຍັງກໍ ແມວບ້ານບໍ່ ຫຼືວ່າແມວປ່າບຸ ມື້ວານນີ້. ເອີ ມື້ຄືນນີ້ນະພີ່ນ້ອງ ເຮົາກໍໃສ່ເລີຍປອງໜຶ່ງ 20,000 ກີບ. ໃສ່ໄດ້ພໍກັນ ເອີ ເລກເຜິ້ງເຈົ້າຫັ້ນແຫຼະ ໃສ່ເລກເຜິ້ງເຈົ້າຫັ້ນແຫຼະ. ແມ່ນໆ ເອີ ເຍາະ ເຈົ້າວ່າຄົນຫຼາຍ ເລກເຜິ້ງບໍ່ຈັກເນາະ ວ່າຊັ້ນ. ເອີ ເຮົາກໍໃສ່ໂລດ ບໍ່ຕົວກໍໃສ່ເລີຍພີ່ນ້ອງເອີຍ ປອງ 20,000 ກີບ ສອງປອງນັ້ນ ສາມນ້ຳເນາະ ສາມນ້ຳ ພໍດີເບິດໄປຢູ່ 60,000. ເອີ ບັງແຣະກະດຶງ ເນາະ ແຫຼະເນາະ. ອັນແຫຼະນີ້ກໍບໍ່ບອກໂຊກນະແຫຼະນີ້. ເອີ ບໍ່ໄດ້ໄປຫຼິ້ນນຳໝູ່ບໍ່ ພາກັນກິນເຂົ້າລະ. ມັນຍາມກິນແລ້ວ ແຕ່ມັນແອບເດ້ ຄັນໄດ້ໄປຫຼິ້ນນຳໝູ່ກໍແລ້ວ ເນາະ. ຄືບໍ່ໄປຫຼິ້ນນຳໝູ່ພຸ້ນຊະ? ກໍເຂົາໄປໝົດແລ້ວເດ້ ເຂົາ ເພິ່ນໄປເບິດລະ. ບັກປັດໄປຕັດຜົມໝົດ. ໂອ້ ມີແຕ່ຜູ້ດຽວ ມັນມີແຕ່ຢາກໄຫ້ນະ. ບໍ່ໄຫ້ແລ້ວບໍ່ເນາະ. ເອີ ໃຫຍ່ແລ້ວ ເປັນບ່າວແລ້ວເດ້. ໂອເຄລະ ໂອເຄ ນ້ອງໄຊພີ່ນ້ອງ ນ້ອງໄວ. ນີ້ແຫຼະ ກໍຄືອັນນີ້ແຫຼະ. ພໍແລ້ວບໍ່ນີ້ ອັນເອື້ອຍ? ຍັງບໍ່ທັນໃສ່ ກໍໃສ່ຢູ່ ຍັງບໍ່ທັນໃສ່ຢູ່ເນາະ. ໃສ່ຫຼາຍໆກໍໄດ້ ບໍ່ເປັນຫຍັງແຖວນີ້ນະ. ເພາະວ່າມັນ ໂຕນີ້ມັນກໍ ເພາະວ່າມັນຫຼາຍຢູ່ເດ້ ກໍຊິວ່ານີ້ນະ. ເຮົາຢາຍມາຢາຍແຖວນີ້ກໍໄດ້ ໃຫ້ມັນສູງໆໜ້ອຍໜຶ່ງ. ເອົາ ພໍດີທາງບໍ່ຕູນເຂົ້າມາຫາທາງແມ່ນ້ອງໃຈດີຄອມໜຶ່ງພີ່ນ້ອງ. ພໍດີວ່າທາງບໍ່ຕູນຊິເບິ່ງອັນນີ້ ເບິ່ງທໍ່ອັນນີ້ກ່ອນ. ພໍດີວ່າມີທາງອ້າຍເພິ່ນວ່າໃຫ້ຖາມເບິ່ງເດີ ບໍ່ຕູນ ລາຄາທໍ່ນະມັນເທົ່າໃດວ່າຊັ້ນ. ຖ້າເປັນໄປໄດ້ນີ້ ຢາກເຮັດທາງເຂົ້າໝ່ອງເຮືອນນີ້ຫັ້ນນະ. ທາງບໍ່ຕູນກໍເລີຍແວະເຂົ້າໄປຖາມເບິ່ງແລ້ວລະພີ່ນ້ອງ. ທໍ່ ທໍ່ລະບາຍນ້ຳຫັ້ນນະ ມັນມີຢູ່ສາມຂະໜາດ ໂຕໃຫຍ່ ໂຕກາງ ໂຕນ້ອຍ ກະຄ່ອນຂ້າງຈະແພງຢູ່ ທໍ່ໂຕນີ້ນະກະໄດ້ ມີແຕ່ວ່າດຽວເຮົາໄປເບິ່ງນຳກັນ ວ່າມັນເລິກມັນຕື້ນສ່ຳໃດ ເພາະວ່າໂຕນີ້ມັນຢາກເລິກແດ່ ມີແຕ່ວ່າວາງເອົາທໍ່ຂະໜາດກາງ ເວົ້າເຖິງຖ້າວ່າອ້າຍເພິ່ນຊ່ອຍມາຫັ້ນນະພີ່ນ້ອງເນາະ ເພິ່ນໃຫ້ທ່ານບ່າວຕູນຖາມລະ ບ່າວຕູນກໍໄດ້ແວະເຂົ້າໄປຖາມລະມື້ເຊົ້ານີ້ ກໍໄດ້ແຈ້ງອ້າຍເພິ່ນໄປລະ ເລື່ອງທໍ່ນັ້ນກໍໄດ້ ກະປະມານຈັກສອງທໍ່ສາມທໍ່ນີ້ພໍດີງາມ ຖ້າ ໄດ້ ໂອ້ຍ ເບິ່ງ ເອົາມີໃຫ້ກ່ອນ ເອົາເບິ່ງ ໂອ້ຍ ພີ່ນ້ອງເອີຍ ນີ້ ເອົາ ນີ້ ເອົາ ມາ ນີ້ແຫຼະ ເອົາບໍ່ໝີ່? ບໍ່ເອົາ. ກິນບໍ່ຕົ້ມໝີ່? ຮະ? ເອົາ ກິນບໍ່? ເອົາ ເຮັດ ຈັບປັບ ເຮັດໄດ້ ເອົາ ຮະ? ເຮັດໄດ້ ເອົາ ເຮັດ ຈັບເອົາ ເຮັດມາຈັກເອົາ ໄປລວກກິນໄປ. ມັນແອບ ມັນບໍ່ໄດ້ຢາກກິນ ມັນແອບ ຢາກແອບຊື່ໆນີ້ ແລ້ວແຫຼະ ຄຳວ່າຢາກແອບ ຂະໜົມມັນໄວ ແຕ່ຂະໜົມນີ້ໄວ ຂະໜົມກໍມັນກິນແລ້ວ ມັນຢາກແອບ ໃຫ້ເພິ່ນດີ້ນໂລດ ນັ້ນແຫຼະ ກິນແລ້ວບໍ່ເຂົ້າ? ໄດ້ກິນແລ້ວເນາະ ດີລະ ໄດ້ຫຍັງກິນ? ກິນປອງປາ ປອງປາ ດີລະ ດີລະເນາະ ເອົາ ມື້ນີ້ກໍແມ່ນໂຊກອີກໄດ໋ມື້ນີ້ ໂດຍ ສ່ຽງໂຊກໄດ໋ ໂດຍ ອອກຄູ່ມື້ພີ່ນ້ອງເອີຍ ເລກນະ ວັນຈັນຈົນຮອດພຸ້ນລະ ວັນສຸກພຸ້ນລະ ຫາກຈັກຍາມໃດອັນດວງເຮົາຊິມາຮອດເນາະ ໂດຍ ຈັກຍາມໃດດວງຊິມາຮອດ ເອົາໃດ ປາດໂທ້ ສຽດຊ້າຍສຽດຂວາບາງເທື່ອ ຫາກບໍ່ເຄີຍເຂົ້າເປົ້າຈັກເທື່ອ ດົນລະພີ່ນ້ອງເອີຍ ບໍ່ຕຸນບໍ່ໄດ້ຖືກເລກຖືກເບີນີ້ ປີກ່ອນໆພຸ້ນກະຖືວ່າຄ່ອນຂ້າງຈະເຂົ້າລຸຢູ່ ຖືກລຸຢູ່ແລ້ວແຕ່ກີ້ນະ ດຽວນີ້ລົດແລ້ວດຽວນີ້ ນ້ອງບໍ່ໄດ້ໃສ່ແລ້ວແຫຼະ ບໍ່ ໃສ່ຢູ່ແຕ່ມັນບໍ່ຖືກ ໃສ່ຢູ່ແຕ່ມັນບໍ່ຖືກເດ້ ກໍຊິວ່ານີ້ນະ ໃສ່ບາງເທື່ອເຮົາໃສ່ພັດແລ່ນໄປອອກລ່າງພຸ້ນວະ ບໍ່ໄດ້ຊ້ຳ ມິດອິມຊິມບາດນີ້ ຕອນແລງໃສ່ອີກ ກໍຈັ່ງວ່ານີ້ແຫຼະ ໃສ່ລຸຫຼາຍກໍ ໃສ່ເລກປາອີກຕອນແລງ ເລກປາບໍ່? ໂດຍ ອໍ ເລກປານີ້ເຮົາຕາມມາດົນແລ້ວໃດ໋ ປານີ້ກະ ມື້ນັ້ນບ່າວຕູນໄປວັດທາດໂພນມື້ນ່ະພີ່ນ້ອງ ມື້ນັ້ນເຮົາໄປວັດທາດໂພນ ແລ້ວໄປສູດລົດນ້ຳ ເຫັນປາແບບວ່າຄືປານິນນັ້ນແຫຼະ ເຈົ້າຝັນບໍ່? ໂດຍ ໂຕໜຶ່ງບັກໃຫຍ່ ມື້ຄືນນີ້ ໂດຍ ແຕ່ບໍ່ໄດ້ເຄີ້ວນະ ໄດ້ເອົາຢູ່ບໍ່? ໄດ້ເອົາຢູ່ບໍ່ປາທີ່ເຈົ້າເຫັນ? ໄດ້ ເຮັດມາໄດ້ຕົ້ມກິນ? ຍັງບໍ່ທັນກິນ ເຫັນພໍ່ເຂົາລ້ຽງໄດ້ຊື່ໆ ແຕ່ນ້ຳ ພໍ່ເຂົາລ້ຽງບໍ່ໄດ້ຊ້ອນ ແບບວ່າຍ່າງກັບຄົນລາວເວົ້າ ແບບເຂົາເອົາປາໃຫຍ່ແບບອັນເຊ ໄປຫວ່ານແຫບໍ່ ຫຼືວ່າແນວໃດ? ໂດຍ ໂອ້ ໄປຫວ່ານແຫ ປາບັກໃຫຍ່ ໂດຍ ໂຕໜຶ່ງມັນໄດ້ ໂອ້ ໂຕ ຊິອອກເລກປາດີຈັກພີ່ນ້ອງ ບ່າວຕູນໄປວັດທາດໂພນ ແລ້ວໄປສູດລົດນ້ຳພີ່ນ້ອງເອີຍ ກໍໄປຂໍພອນແຫຼະມື້ນັ້ນນະ ພາຄອບຄົວໄປ ແລ້ວເພິ່ນຈູດທຽນຫັ້ນນະ ແລ້ວເພິ່ນຢາດໃສ່ນ້ຳນະ ຈັບຂຶ້ນມາແລ້ວ ມັນຄ້າຍໆຮູບປາ ແຕ່ວ່າມື້ຄືນນີ້ສ່ຽງແລ້ວກໍບໍ່ອອກ ກັບເລກເຜິ້ງເຈົ້າຫັ້ນແຫຼະ ມື້ຄືນນີ້ ຢ້ານມື້ນີ້ບໍ່ອອກເລກປາ ຈັ່ງວ່ານີ້ແຫຼະ ໂອ້ ກໍອອກເລກປາກໍສາທຸແລ້ວເນາະ ເວົ້າບໍ່ສ້າງແລ້ວ ໃສ່ຄືບໍ່ຖືກ ຄັນແບບວ່າໃສ່ຄືຖືກ ເນາະ ຄຳວ່າບໍ່ຊື້ນີ້ຄິດໃນໃຈ ປ້າ ຈັ່ງໃດກໍຄືຊິອອກແລ້ວບັດນີ້ ໂດຍ ມັນກໍເພິ່ນ ມັນຊິວ່າຈັ່ງໃດເນາະ ພີ່ນ້ອງເນາະ ຄວາມຝັນຂອງຄົນເຮົາຫັ້ນນະ. ໂດຍ ຄວາມຫວັງເນາະ. ແຕ່ກ່ອນຖືກແດ່ ເອື້ອຍພັນນະ. ແມ່ນບໍ່? ໂດຍ ແມ່ນ. ຖືກລຸຢູ່ເດ ຟັງເວົ້ານີ້ເນາະ. ໂດຍ ພັນແລ້ວມັນອອກໂລດບໍ່? ໂດຍ ຄັນພັນຄືນນີ້ ບັດຕອນແລງອອກ. ມື້ແມ່ນ ແບບວ່າມື້ມັນແມ່ນນະ ມື້ບໍ່ໄດ້ແມ່ນກໍຄືເກົ່າແບບນີ້ແຫຼະ. ມື້ແມ່ນແມ່ນນະ. ເລກໄກ່ກໍອອກຕອນນັ້ນ ເລກໝາກໍອອກ. ຈັງຫວະມັນນະພີ່ນ້ອງ. ໂດຍ ຈັງຫວະມັນເນາະ. ໂດຍ ບາງເທື່ອພັນມັນເຂົ້າກັບ ຕົງກັບຄວາມຝັນເຮົາກໍມີຫັ້ນນະ. ກໍຊິວ່ານີ້ນະ ມັນຊິເປັນໄປແນວນັ້ນດອກເນາະ. ກໍບໍ່ພືດມັນພີ່ນ້ອງ ຖ້າຫາກວ່າຄືເວົ້າຫັ້ນແຫຼະ ຖ້າວ່າບໍ່ເຮັດງານເຮືອມ່ວງນີ້ ກໍບໍ່ໄດ້ເງິນເພິ່ນ. ໂດຍ ເພາະສະນັ້ນລະກໍຕ້ອງສູ້ດ້ວຍນ້ຳພັກນ້ຳແຮງພີ່ນ້ອງເອີຍ. ຜູ້ເພິ່ນຖືກລາງວັນທີໜຶ່ງ ຖືກອັນນັ້ນ ຖືວ່າໂຊກເພິ່ນມາດີແລ້ວ ມາຮອດຈອດເຖິງນີ້ແຫຼະ 5 ລ້ານ 6 ລ້ານບາດນະ. ອີ່ຫຼີພີ່ນ້ອງເນາະ. ເອົາໃສ່ອັນອີຫຼ້າເຈລີເພິ່ນໄປທາງໃດແຫຼະ? ເຈລີເອີຍ ໄປໃສນັ້ນ? ໂອ້ ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ບໍ່ໄດ້ໄປ. ມາພີ້ເບິ່ງດູ. ເອົາເນາະ ກະຝົນກະຊິຕົກ ພໍຝົນບາດນີ້ ໂອ້ ມືດມາເລີຍພີ່ນ້ອງເອີຍ. ຝົນຊິນຳລົງແລ້ວ ໄປຕົກຢູ່ບ້ານນີ້ກວ່າເນາະ ພໍໄດ້ອັນໃຫ້ເຂົ້າຊຸ່ມຊື່ນແດ່. ຢູ່ບ້ານໂລດແຫ້ງຫ່ຽວຢູ່. ເຂົ້າ ຝົນບໍ່ໄດ້ຕົກເນາະ. ບໍ່ຕົກເດ້ ກໍຊິວ່ານີ້. ແຕ່ວ່າຊິຊວນໄປຫາໜໍ່ໄມ້ຢູ່ເດ້. ສະບາຍດີ ໄປຊວນໄປຫາໜໍ່ໄມ້ຢູ່ ເຫັນບໍ່ນີ້ ພາຍກະບຸງກະຕ່າຢູ່ນີ້. ປັດຈຸບັນແຕ່ງໂຕງາມແທ້ບາດນີ້ ຊິໄປໝຸ່ນປ່າໜໍ່ໄມ້ ມັນຊິບໍ່ອັນນັ້ນອອກບໍ່? ໂອ້ຍເນາະ ຄືແຕ່ງໜ້າຄັກແທ້ ຊິໄປທາງໃດ? ໂອ້ຍ ຮະ ຊິພາກັນໄປທາງໃດ? ບໍ່ໄດ້ໄປທາງໃດ? ວ່າຊິໄປສົ່ງແມ່ໄປກິນເຂົ້າຕົ້ມ ເວລາແຕ່ລ້ຽງໄປສົ່ງໄປ ໄປສົ່ງໄປເກາະ ແມ່ໄປກິນ ລ້ຽງໄປສົ່ງໄປ ຊິໄປສົ່ງແມ່ເຕັງຈິງ ໄປໃສເກາະເຈົ້າວ່ານະ? ໄປບ້ານດົງ ໄປບ້ານດົງນີ້. ອໍ ເຈົ້າຊິພາໄປ? ລ້ຽງພາແລ້ວ ພາໄປແລ້ວ ພາໄປແລ້ວ. ເອົາ ແລ້ວເພິ່ນໄປຫຍັງນະ? ໄປຕັດຜົມລູກລາວ. ອໍ ຕັດຜົມລູກຊາຍ. ເອົາ ພີ່ນ້ອງເອີຍເນາະ ກະຊິມາກິນແກງໜໍ່ໄມ້ນຳມື້ນີ້. ກິນຫຍັງນະ? ແກງໜໍ່ໄມ້. ເບິດແລ້ວບໍ່? ບໍ່ຮູ້. ເຮີ້ຍ ແກງໜໍ່ໄມ້ ອ້າວ ຊິບໍ່ຮູ້? ຮູ້ ເຮົາກິນຕອນນັ້ນເດ້. ໂອ້ຍ ລະບາກກິນ. ອ້າວ ກະມັນຍັງຢູ່ບໍ່? ແມ່ເຮົາອີກໄດ້ກິນເດ້. ແຊບຢູ່ບໍ່? ຈະບໍ່ຈັບເຈືອ? ໂດຍ ແຊບ. ແຊບບໍ່? ໂດຍ. ສີມືບໍ່ບຸນໄດ໋ ລາວແກງມື້ວານນີ້ ສີມືບໍ່ບຸນໄດ໋ນະ. ຫຼາຍນ້ຳ ນ້ຳມັນຫຼາຍ. ໂດຍ. ໂຍ ຕັກນ້ຳບໍ່ທັນເນາະ ແຕ່ເນາະ ເຈດີເນາະ. ໃສ່ເລີຍ ເທນ້ຳກະເບືອໃສ່ໂລດ ລາວກໍໄດ້ ຮຽບຮ້ອຍ. ແຊບຢູ່ລະຫວາ? ໂດຍ ແຊບຢູ່. ເວົ້າຈາກໃຈໂລດໃດ໋. ໂດຍ. ຄຳບໍ່ແຊບນີ້ ແຊບຢູ່ ຄຳບໍ່ແຊບລາວຊິໄດ້ປັບປຸງໃໝ່ເດ້ ເນາະ ເຈດີເນາະ. ເວົ້າຈັກເທື່ອໄດ໋ ບໍ່ເຄີຍແກງໜໍ່ໄມ້ເດ້. ລາວມີແຕ່ເທື່ອດຽວນີ້ແຫຼະ ລາວແກງ. ແມ່ນ ແບບແທນອາຫານເຂົາເຄີຍ ລາວເຄີຍແກງ ແຊບຢູ່ລະ ລາວຍອມຮັບຢູ່. ເພິ່ນເສຍແຕ່ນ້ຳມັນຫຼາຍໂພດ. ໂດຍ. ສ່ວນຫຼາຍເພິ່ນແກງຢູ່ພີ້ກໍຂຸ້ນຕົວໆຄືກັນເດ້ພີ່ນ້ອງ ເຂົ້າເບືອຫຼາຍໆເນາະ. ໂດຍ. ຢາກກິນສີມືເຈດີດຽວນີ້ ລາວບ່າວຖ້າກິນຢູ່. ແກງໃຫ້ລາວບ່າວກິນເບິ່ງດູຈັກເທື່ອໜຶ່ງໄປ. ບໍ່ໃຫ້ໃຜແກງຊ່ອຍເດີ ໃຫ້ເຈົ້າເຮັດຜູ້ດຽວເຈົ້າຫັ້ນນະ. ຢາກເບິ່ງວ່າເພິ່ນຊິເຮັດສູດໃດນະພີ່ນ້ອງ. ອ້າວ ບໍ່ຕ້ອງຖ່າຍຄລິບ ບໍ່ຕ້ອງຖ່າຍຫຍັງ ຖ້າກິນຊື່ໆ ມັນຊິແຊບຫຼືບໍ່? ອ້າວ ຖ່າຍກໍຊິເປັນຫຍັງ ປ້າລຸງເພິ່ນກໍເບິ່ງນຳ. ເພິ່ນໃສ່ສູດນີ້ແບບຊີ້ ແລ້ວລາວວ່າຊິຊີມເບິ່ງບາດນີ້ ວ່າມັນຊິລົດຊາດອອກມາເປັນແບບໃດ. ປະເອົາຫຍັງ ກໍຊິວ່ານີ້ ຍາມຝົນນີ້ຢາກເຮັດກິນຢູ່ເຮືອນແລ້ວ ເອົາຂຸດດິນເອົາ. ຕົງໃດເອື້ອຍ? ເອົາຂຸດດິນເອົາ ເອົາຂຶ້ນຢູ່ເຮືອນແຫຼະ ແບບວ່າເຮັດກິນຢູ່ເຮືອນຢູ່ຕາລາງ ຝົນນີ້ເຮັດກິນບໍ່ໄດ້ ຍາມຝົນນີ້. ພຸ້ນແຫຼະ ຫຼັງເກົ່າຫັ້ນເດ້. ໂດຍ ແບບຢູ່ເຮືອນນັ້ນນະ ແບບວ່າເຮັດກ່ອນ ຍັງໄດ້ເຮັດກິນ. ຍັງທັນເຮັດ ອັນ ບັດຊ່ວງຝົນຕົກ ໂດຍ ຄັກໆນີ້ກໍເຮັດຢູ່ເຮັດກິນກັບພຸ້ນແຫຼະ. ແບບເຮັດກິນຢູ່ຕາລາງບໍ່ໄດ້ແຫຼະ. ແມ່ນ ແມ່ນ ລົງບໍ່ໄດ້ ປຽກໝົດ. ແມ່ນ ຢາກຂຶ້ນຢູ່ເຮືອນນີ້ ເພາະວ່າມັນອັນນັ້ນເດ້ ຢູ່ເທິງນັ້ນຖືກແລ້ວ ເຮັດເປັນເຮືອນຄົວເລີຍ ໄວ້ຖ້ວຍໄວ້ບ່ວງນູ້ນນີ້ນັ້ນນະ. ຕັດກ້ວຍ ຊິຕັດກ້ວຍລະເອົາສັງກະສີ. ໂດຍ ຖືກແລ້ວ ຝົນຕົກລະບາດນີ້ພີ່ນ້ອງເອີຍເນາະ. ກໍບໍ່ ໃນມຸງນີ້ກໍບໍ່ເຮັດແລ້ວ ເຮືອນຄົວຢູ່ຕາລາງນີ້ໄວ້ ເປື້ອນໝົດແລ້ວ. ແມ່ນ ມັນດຳ ມັນຢູ່ເຮືອນເກົ່າຫັ້ນແຫຼະ. ຖືກແລ້ວ ໝ່ອງເຮືອນເກົ່ານະ. ອັນນີ້ຢ່າລືມເດີນີ້ເດີ ລັອກປະຕູໄວ້ເທື່ອເດີ. ເຮັດຢູ່ນີ້ເສຍດາຍແຫຼະ ມັນດຳໝົດນີ້ ມັນຂີ້ລ້າຍແຫຼະ. ແນວມັນແຫຼະ ເຮັດ ເຮັດ. ລະປະຕູເຈົ້າເດ້ ເຊັກປະຕູດ່ວນ ລັອກໄວ້ເບິດແລ້ວບໍ່? ຮະ ນີ້ ມັນຕັ້ງເຮັດມາກະທວງນະ. ໄປແມ່ ລົມແຮງອັນນີ້ ວີເຂົາອັນນັ້ນແຕກຕຸ້ຍເລີຍນະ. ນີ້ຍາ ໂທ້ ພີ່ນ້ອງເອີຍ ຝົນ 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 ຝົນມາແລ້ວ. ລັອກເດີຫຼ້າເດີ. ນັ້ນແຫຼະ ໂອເຄ. ປ້າ ມາແລ້ວພີ່ນ້ອງເອີຍ ຝົນຕົກບາດນີ້. ໂອ້ຍ ຄັກແນ່ອີ່ຫຼີ ຕຳ ຝົນ. ປ້າ ຝົນຕົກ. ມີແຕ່ວ່ານີ້ແຫຼະ ດຽວເຮົາເບິ່ງໃຫ້ ຖ້າວ່ານັ້ນກໍເປັນແນວໃດກະ. ໂອ້ຍ ພີ່ນ້ອງເພິ່ນວ່າ ໂອ້ຍ ບ່າວຕູນໄດ້ເຂົ້າໄປຫານ້ອງເພິ່ນນີ້ເດີວ່າຊັ້ນ ອັບເດດເບິ່ງໃຫ້ແດ່ມື້ນີ້ວ່າຊັ້ນ ເພິ່ນເຮັດຈັ່ງໃດ ຢູ່ຈັ່ງໃດວ່າຊັ້ນ. ບໍ່ໄດ້ໄປທາງໃດ ລາວກໍໄດ້ພີ່ນ້ອງເນາະ. ຢູ່ແລ້ວ ຍັງບໍ່ທັນໄດ້ໄປເບິ່ງຢູ່ອັນນັ້ນລາວກະ ອັນມັນ ປູກມັນເນາະ. ໂອ້ຍ ຝົນຕົກປຽກແລ້ວບາດນີ້. ນີ້ແຫຼະ ໝັ່ນທຳຄວາມສະອາດເອົາເດີເດີ. ໂດຍ ໃຫ້ສະອາດສະອ້ານ ໝ່ອງພັກໝ່ອງເຊົາໝ່ອງຢູ່ນີ້ແຫຼະ ມັນຈະໄດ້ໜ້າຢູ່. ແຕ່ວ່າເຮົາເຮັດເປື້ອນຫຼາຍກະ ມັນກະບໍ່ງາມແຫຼະ ເຮືອນງາມບັດມີແຕ່ຂີ້ເຫຍື້ອ ມັນກະບໍ່ຄັກແຫຼະ. ທຳຄວາມສະອາດເອົາຈັ່ງຊີ້ແຫຼະ ຖືກລະ. ໂດຍ ເນາະ. ອັນໄມ້ຕອກຂອກຕານີ້ເດ້ສະ ອັນໄວ້ແນວນີ້ບໍ່ ຫຼືວ່າແນວໃດ? ແບບວ່າໃຫ້ອາຈານເລືອກໃຫ້ຢູ່ເພິ່ນລ້ຽງກ່ອນ. ອໍ ເອົາໄວ້ແບບໂຕສັ້ນໆເດ້. ເອົາໄວ້ບ່ອນນັ້ນ. ເອົາໄວ້ໃຫ້ເຂົາເຮັດຕຽງ. ອໍ ທາງອາຈານລາວຊິເລືອກໄປອັນໃສ່ເຮືອນນ້ອງລ້ຽງຢູ່ບໍ່? ໂດຍ ກໍເລີຍໄວ້ຫັ້ນກ່ອນເນາະ. ໂດຍ ພໍເພິ່ນເລືອກມີຫຍັງແລ້ວແຫຼະ ສ່ວນທີ່ເຫຼືອ ສ່ວນທີ່ເພິ່ນບໍ່ໄດ້ເອົາແລ້ວ ຈັ່ງຄ່ອຍເອົາມາໄວ້ຕາລາງນີ້. ໂດຍ ໂຕມັນສັ້ນເດ້. ແມ່ນໆ ກໍຖືກແລ້ວລະ ໃຫ້ ຕຽງເນາະ. ໃຫ້ເລືອກໄວ້ເກັບເທື່ອກ່ອນແຫຼະ ສ່ວນໃດທີ່ບໍ່ເອົາລະກໍແມ່ນອັນນັ້ນ ຈັ່ງຄ່ອຍອັນເກັບໄວ້ອີກເທື່ອໜຶ່ງ. ແຕ່ວ່າເຮົາທ້ອນໄວ້ບາດດຽວ ບັດລາງເທື່ອບັດໄດ້ຄົນອອກຄົນເຂົ້າ. ໂດຍ ມັນກໍຊິບໍ່ງາມ ມັນບໍ່ຄັກປານໃດລະ ມັນເມື່ອຍຫຼາຍຮອບວ່າຊັ້ນຊະ. ໂດຍ ເນາະ ມີແຕ່ຖ້າເບິ່ງກ່ອນຫັ້ນແຫຼະ. ຕົກແຮງຢູ່ເດ້ພີ່ນ້ອງ ນີ້ ຕົວຝົນກະໜ່ຳມາລະບາດນີ້. ນີ້ພີ່ນ້ອງເອີຍ ບ່າວຕູນນີ້ແຫຼະ ວ່າຊິເບິ່ງໃຫ້ ໂອ້ ນີ້ເພາະວ່າມັນກໍເລິກເຕີບເດ້ນີ້ ຕ້ອງໃຊ້ທໍ່ຂະໜາດກາງ ທາງເຂົ້ານີ້ ຕ້ອງໃຊ້ຂະໜາດກາງ ຕົງໜ້າບ້ານເພິ່ນນີ້. ຕົກແຕ່ງແປງຫັ້ນແດ່ໜ້ອຍໜຶ່ງ ແລ້ວກໍທໍ່ມາວາງນີ້ກໍພໍເອົາຂີ້ດິນມາຖົມຫັ້ນເນາະ ດິນເພິ່ນກໍຍັງເຫຼືອຫຼາຍຢູ່ເດ້ ກໍຊິວ່າ ພໍໄດ້ໃຫ້ມີທາງເຂົ້າເຮືອນນະເນາະ. ໂອ້ ຕົກແທ້ຕົກວ່າແທ້ເດ້ ຝົນກໍໄດ້ບາດນີ້. ຫາກແຕ່ວ່າຕົກນີ້ຄືຊິບໍ່ທົ່ວຟ້າດອກ ພີ່ນ້ອງເອີຍ ເບິ່ງນີ້ ຢຸດເລີຍເດ້ນະເນາະ. ເລີ່ມຢຸດເລີຍເດ້ນະ. ມັນລົມແຮງເດ້. ແຕ່ຝົນນີ້ຢຸດເລີຍ. ແມ່ນ ອັນນີ້ເອີຍ ຕົ້ມໝີ່ເດີຫຳ ຕົ້ມໝີ່ກິນເດີ ບໍ່ໄດ້ຊື້ຂະໜົມມາຕ້ອນ ຊື້ມາແຕ່ໝີ່ແລ້ວມາຕ້ອນ. ຍັງພໍໄດ້ກິນຢູ່ດອກພີ່ນ້ອງ ທາງທີມງານໄດ້ແວະວຽນເຂົ້າມາຢ້ຽມຢາມຢູ່. ແຕ່ວ່າຄັນບໍ່ໄດ້ເຂົ້າມາແລ້ວກະຊິບໍ່ໄດ້ກິນ. ໂດຍ. ກະມີແຕ່ວ່ານີ້ແຫຼະ ເບິ່ງແຍງເອົາສູ້ຊົນໄປຄືເກົ່າ. ໂດຍ. ເພາະວ່າມັນກະ ຄຳວ່ານັ້ນແຫຼະ ກະເຮົາກໍຊິບໍ່ຄ່ອຍໄດ້ເຂົ້າມາປະຈຳຈັ່ງຊີ້ນະພີ່ນ້ອງ ບໍ່ໄດ້ເຂົ້າມາດຸ. ບາງເທື່ອເຮົາກໍໄປທາງອື່ນນຳແດ່ ເພາະວ່າວຽກການກໍແລ້ວແລ້ວ ເຮືອນຊານກໍແລ້ວແລ້ວເດ້. ກະນານໆຊິມາທີແຫຼະ ນັບແຕ່ນີ້ຕໍ່ໄປກະຄືເຄັດທີ່ຜ່ານມາຫັ້ນແຫຼະພີ່ນ້ອງເນາະ ເພາະວ່າແລ້ວເສັດສົມບູນແລ້ວກໍເຮົາກໍໄປທາງໃໝ່ນຳ ແຕ່ກໍມາ ບໍ່ແມ່ນວ່າບໍ່ມາ ມາຢ້ຽມຢາມຄືເກົ່າ. ໂດຍ. ນີ້ ອາເລຍ ເບິ່ງແດ່ ມັນບາດມືເຈົ້າເດ້ນັ້ນເດີ ຫັ້ນນະ ມັນບາດມືເຈົ້າເດ້ນະ. ໂອ້ຍ ເອົາ ໂອເຄ ຊັ້ນດຽວຈັ່ງຄ່ອຍເບິ່ງນຳກັນເນາະພີ່ນ້ອງເນາະ. ໂຕນີ້ເນາະ ຖ້າວ່າເປັນຈັ່ງໃດ ແລະ ຄຳຕອບຈັ່ງໃດລະ ຈັ່ງຄ່ອຍວ່າກັນເນາະ ເລື່ອງທໍ່ເລື່ອງຫຍັງພີ່ນ້ອງເອີຍ. ເພາະເຫັນເພິ່ນຄອມເມັນມາຖາມຢູ່ ທໍ່ໜຶ່ງເທົ່າໃດບໍ່ໂຕນເດີວ່າຊັ້ນ ທໍ່ລະບາຍນ້ຳ ຝັງຢູ່ຫວ່າງທາງຂຶ້ນນະວ່າຊັ້ນ. ບໍ່ໂຕນກໍແວະໄປຖາມໃຫ້ແລ້ວລະ ມີຢູ່ຫຼາຍລາຄາເນາະ. ແຕ່ຕົວໃຫຍ່ກໍຊິແພງ ຕົວນ້ອຍກໍຊິຖືກ ກິນຕາມຂະໜາດ ກໍຖືວ່າ ດຽວເບິ່ງນຳກັນ. ແມ່ນຫຍັງວ່າຊັ້ນ ແມ່ນຫຍັງນີ້ບາດນີ້ເນາະ. ຄືດຶກຖາມ ປະຕູນກໍຖາມບາດນີ້ ແມ່ນຫຍັງວ່າຊັ້ນ ກໍບໍ່ມີຫຍັງເນາະ. ໂອ້ຍ ຖາມຄືເພິ່ນມີ ນ້ອງເວົ້າກໍເຂົ້າໃຈຢູ່ ແຕ່ ເອີຍ ຕອບຊິບໍ່ໄດ້. ຢາກຕອບເຮົານີ້ບໍ່? ໂດຍ. ຢ້ານສື່ສານອອກມາຢ້ານບໍ່ຖືກຊີ້ບໍ່? ໂດຍ. ກໍເລີຍໃຊ້ເວລາແດ່ໜ້ອຍໜຶ່ງ. ຖ້າຟັງຄຳຕອບແລ້ວນີ້ຕ້ອງຖ້າແດ່ໜ້ອຍໜຶ່ງແຫຼະເນາະ. ດີແລ້ວຍັງເວົ້າໄດ້ສ່ຳນີ້. ຟັງແຕ່ນ້ອງເວົ້າກໍຟັງໄດ້. ຟັງເຮົາຢ່າງດຽວມັນກໍບໍ່ໄດ້ແຫຼະເວາະ ຕ້ອງເວົ້ານຳເຮົາແຫຼະ. ເວົ້າຢູ່ ຄັນກັດບໍ່ຖືກ. ເວົ້າຍັງບໍ່ຖືກ. ໂດຍ ຕອບແລ້ວບໍ່ຖືກ. ເອົາ ຢາກຫົວ ມີແຕ່ຢາກຫົວ. ໂດຍ ຢາກຫົວ ຢ້ານຕອບບໍ່ຖືກ. ເຫັນໜ້າເຮົາໄດ້ຢາກຫົວໂລດບໍ່? ບໍ່ ແຕ່ຢາກຫົວ ແຕ່ຕອບອັນຢ້ານບໍ່ຖືກ. ປົກກະຕິແຫຼະເນາະ ໄມ່ວ່າຈັ່ງໃດ. ໂອເຄເດີ ສະເດີເດີ ຢູ່ດີມີແຮງເນາະ ໄວ້ພຸ້ນລະ ຟັງເບິ່ງຊ່ວງແລງໆ. ໂດຍ ກຳລັງກໍຊິເຂົ້າມາຢ້ຽມໃໝ່ເດີ. ໂດຍ. ໂອເຄ ສະບາຍດີກ່ອນອາເລຍ ສະບາຍດີ. ໂອ້ຍ ຢ່າໄປອົມນຳ ບາດປາກໄດ້ນະ. ໂອເຄ ໂອເຄ ໄປ ມາ ອັນ ເຮົາຂໍໄມ້ແດ່. ໂດຍ ໂອເຄ ດຽວຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຟ້າຝົນກໍລົງມາແລ້ວ. ໄປ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ບໍ່ຕູນລາແລ້ວ ສະບາຍດີເດີ.